ສະບາຍດີເດີ ຜູ້ຄົນເນາະ ວັນນີ້ເຮົາມາລ້ຽງງົວ ມາລ້ຽງງົວຢູ່ພຸ້ນ ແຕ່ມັນຢູ່ຕົ້ນກ້ວຍພຸ້ນນະ ຕົ້ນກ້ວຍຢູ່ພຸ້ນ ຢູ່ຟາກນັ້ນພຸ້ນເນາະ ເຮົາກໍມາລ້ຽງງົວ ແລ້ວກໍນັ່ງຢູ່ ມື້ນີ້ເຮົາມານັ່ງຢູ່ຖຽງເນາະ ກໍປະງົວໄວ້ພຸ້ນ ແລ້ວກໍມານັ່ງເຝົ້າຢູ່ພີ້. ຝົນກໍຕົກເນາະທຸກຄົນເນາະ ຢູ່ພຸ້ນຫັ້ນຝົນຕົກບໍ່ເນາະ ຢູ່ໃນປະເທດລາວນີ້ ຝົນຕົກແຮງ ແລ້ວກໍຝົນຕົກໜັກກະເລີຍ ມື້ນີ້ກໍເບິດມື້ເດ້ ມື້ນີ້ນະ ມື້ວານນີ້ກໍຕົກເບິດມື້ຄືກັນ ແຕ່ມັນບໍ່ຕົກແຮງນະ ມັນຕົກແຕ່ ມັນຕົກແຮງກໍຕອນເຊົ້າ ຕົກແຮງກໍຕອນເຊົ້າເນາະ ຕອນສວຍມັນກໍຕົກໜ້ອຍໜຶ່ງ ຕອນແລງມັນກໍຕົກຕອນນີ້ແຫຼະ ເພາະວ່າຝົນຕົກລິນ ເອົາງ່າຍໆວ່າຝົນຕົກລິນເນາະ. ຝົນຕົກລິນ ຕົກຄູ່ມື້ເລີຍມື້ນີ້ນະ ມັນກໍຕົກຄູ່ມື້ ວານນີ້ກໍນ້ຳຖ້ວມນານະ ນ້ຳຖ້ວມນາ ນ້ຳຖ້ວມມາອີກແລ້ວ ນ້ຳຖ້ວມຂຶ້ນໜ້ອຍໜຶ່ງມື້ນັ້ນນະ ບໍ່ຮູ້ວ່າຝົນຕົກມານີ້ ຫົກມື້ນີ້ມັນຈະຖ້ວມອີກບໍ່ເນາະ. ງົວເຮົາກໍກິນຫຍ້າຢູ່ພຸ້ນ ຕົ້ນກ້ວຍຢູ່ພຸ້ນ ດຽວມາແລ້ວເນາະ ເພາະວ່າມັນໄປລົດ ມັນຈະໄປບໍ່ ງົວມັນບໍ່ໄປດອກ ກໍໄປແລ້ວກໍນຳມັນ. ເວົ້າຫຼາຍບໍ່ໄດ້ເນາະ ບໍ່ມີຫຍັງພີ່ນ້ອງເອີຍ ຖ່າຍຄລິບໃຫ້ທຸກຄົນໄດ້ເບິ່ງ ຄົນທີ່ເບິ່ງບໍ່ເບິ່ງກໍບໍ່ຮູ້ເນາະ ເບິ່ງເຮົາກໍບໍ່ງາມແລ້ວເນາະ ໜ້າຕາເຮົາເນາະ ຂີ້ຮ້າຍ ເລື່ອງມັນທຳມະດາເດີ ລ້ຽງງົວ ເຂົາມາລ້ຽງງົວເນາະ ເຮົາກໍມານັ່ງຢູ່ແຫຼະ ມານັ່ງຢູ່ຖຽງ ມານັ່ງຢູ່ອູ່ ແລ້ວກໍຝົນກໍຕົກ ຟ້າກໍມືດ ທຸກຄົນເອີຍ ຢູ່ໃນລາວນີ້ນະ ຝົນຕົກ ນ້ຳຖ້ວມຫຼາຍປະເທດເນາະ ທີ່ນ້ຳຖ້ວມເນາະ ບ້ານເຮົາກໍຕົກ ມື້ນີ້ບ້ານເຮົາກໍຕົກເນາະ ແຕ່ມັນບໍ່ຖ້ວມ ແຕ່ບໍ່ຖ້ວມ ຖ້ວມແຕ່ຫວ່າງໜຶ່ງນີ້ແລ້ວ ແລ້ວບໍ່ຮູ້ວ່າມັນຈະຖ້ວມອີກບໍ່ເນາະ ແຕ່ມັນບໍ່ຖ້ວມບ້ານນັ້ນນະ ແຕ່ປະເທດໃດເນາະ ທີ່ຖ້ວມຢູ່ ກໍໃຫ້ກຳລັງໃຈພີ່ນ້ອງຊາວລາວຫຼາຍໆເນາະ ກຳລັງໃຈ ແລ້ວກໍແດ່ໃຈນຳທີ່ນ້ຳຖ້ວມຢູ່ຫັ້ນນະ ກໍສູ້ໆເດີເນາະ ຢູ່ໃສກໍຢ່າ ນ້ຳຖ້ວມເນາະ ໃຫ້ກຳລັງໃຈກັນເດີເນາະ ແລ້ວກໍຢູ່